ກິນເຜິ້ງຫຼາຍແລ້ວມັນກໍເບິດເລືອດເພື່ອນ ຈະເປັນແບບນັ້ນແຫຼະ. ສ່ວນມາກຜູ້ຍິງເພິ່ນຊິເຂົ້າໃຈດີດອກເດີພີ່ນ້ອງເດີເນາະ ເລື່ອງແບບນີ້ນະ ບໍ່ຈິດເອງຫາກໍໄດ້ຍິນສອງເທື່ອນີ້ດອກເນາະ ບໍ່ເຄີຍ ເຮົາບໍ່ຈັກຄືເວົ້າແນ່ແຫຼະ. ໄຂ້ເຮົາ 37 ຈຸດປາຍບໍ່ມີໄຂ້ເນາະ. ອໍ ມີແຕ່ວ່າເຮົາຊິໃສ່ນ້ຳໃຫ້ເດີ ໃສ່ນ້ຳເກືອ ແລ້ວມີແຮງເຮົາຊິໃສ່ນ້ຳໃຫ້ລາວ. ອໍ ວ່າລາວເມື່ອຍ ລາວຂາດນ້ຳນະ ຂາດນ້ຳ ເພາະວ່າເລືອດລາວກໍໄຫຼຕະຫຼອດ. ເຮົາຊິໃສ່ນ້ຳໃຫ້ ໃສ່ບໍ່ ຫຼືວ່າແນວໃດ ຫຼືວ່າຢາກເອົາໄປກວດກ່ອນເນາະ? ບໍ່ມີອັນກວດເລືອດບໍ່ແນວນີ້? ຖ້າກວດເລືອດແບບ CBC ກວດເປີເຊັນເລືອດເຮົາບໍ່ມີ ເຮົາມີແຕ່ກວດໄຂ້ເລືອດອອກ ກວດອັນນັ້ນຊື່ໆ ເຮົາມີຕົວ ແຕ່ວ່າ ກວດແບບເຮົາເບິ່ງເປີເຊັນເລືອດ ເຮົາບໍ່ມີ ເຮົາບໍ່ມີຕົວນັ້ນ. ແຕ່ອາການແບບຄືນ້ອງເພິ່ນນີ້ ເຄີຍມີຄົນນັ້ນຢູ່ບໍ່? ເຄີຍເປັນຢູ່ເນາະ? ມີ. ອໍ ໃສ່ເກືອ ໃສ່ນ້ຳກໍຖືວ່າໄຄແນ່ແມ່ນບໍ່? ແມ່ນ ແລ້ວເຮົາກໍໄປກວດອັນພວກຮໍໂມນພວກຫຍັງຕື່ມ. ອໍ ເຮົາກໍໄປກວດເບິ່ງມົດລູກ. ດີໃຈແລ້ວກໍຈິດເອີຍ ບໍ່ປະບໍ່ຖິ້ມເອື້ອຍກໍໄດ້ ຂອບອົກຂອບໃຈແລ້ວກໍໄດ້. ນີ້ກໍຄືວ່າເງິນຈາກໃຈດີເດີ ເດີ. ໂດຍ ໂດຍ. ມຸມກ້ອງເຫັນ ເອົາໄດ້ເບິດ ໄດ້ ໄດ້ຢູ່ເນາະ. ມີເງິນຈາກຜູ້ໃຫຍ່ໃຈດີທາງຕ່າງປະເທດ ໂດຍ ເພິ່ນມອບໃຫ້ 100 ດອນລາ ເປັນເງິນ 2,100,000 ເນາະ. ເຮົາກໍແນະນຳມາມອບໃຫ້ທາງເອື້ອຍນາ ເອົາໄປຮັກສາລູກ. ໂດຍ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ເພິ່ນເດີ. ແມ່ນ ຢູ່ທາງຕ່າງປະເທດ ເພິ່ນບອກຊື່ ເພິ່ນບອກຊື່ອອກສຽງ. ເນາະ. ດຽວຊິເມືອເຮືອນພຸ້ນກ່ອນ ໂດຍ ແລ້ວກໍໄປຮັບບ່າວຈ່ອຍ ແລ້ວກໍຊິພາກັນກັບເດີ. ໂດຍ. ມີແຕ່ຫາຍໄວ ໆ ຫາຍໄວໆ ຫາຍໄວໆ ເຊົາໄວໆ. ຂອບໃຈ. ພຸ້ນແຫຼະ ໄດ້ໆ ສ່ຳນີ້ກໍໄດ້ ບໍ່ເປັນຫຍັງ. ມື້ໜ້າຊິມາຢ້ຽມໃໝ່ ມື້ໜ້າຊິມາຢ້ຽມ. ກວດເບິ່ງບາດນີ້ເນາະ. ເປັນຫຍັງມາທຳອິດກ່ອນຊິເປັນນີ້? ເປັນເລືອດ ແບບເປັນເລືອດຫັ້ນໄດ້ 2 ເດືອນແລ້ວ ເປັນ ລິ້ນບໍ່ເອື້ອນ ແມ່ນ ແບບເປັນເລີຍ ລິ້ນບໍ່ເອື້ອນ. ອໍ ແບບຄືແມ່ນເປັນ ແບບນັ້ນແຫຼະ ແບບນັ້ນໂລດເລີຍ. ເມື່ອຍແຮງຫາກໍເປັນມື້ນີ້ບໍ່? ແມ່ນ ເປັນມື້ເຊົ້ານີ້. ເປັນອອກທີລະໜ້ອຍບໍ່ ດຽວນີ້ຫາບໍ່ໄດ້ອອກແຮງ. ມັນບາງມື້ມັນກໍບາງມື້ເປັນ ບາງມື້ກໍອອກ. ເມື່ອຍພໍໄປໄດ້ມາໄດ້ບໍ່ ຫຼືວ່າເມື່ອຍລົງຊາໆລົງ? ຕ້ອງຊົງປົກກະຕິເດ້. ກິນເຂົ້າກິນນ້ຳມາແລ້ວຕອນທ່ຽງ? ຕອນທ່ຽງຍັງບໍ່ໄດ້ກິນ ກວດເບິ່ງດູຈັກວ່າມີໄຂ້ພ້ອມ. ເດັກເມື່ອຍເພິ່ນລ່ອຍລົງ. ກວດເລືອດຍັງບໍ່ໄດ້ເຄີຍເປັນບໍ່ ເລືອດຈາງຫຼືຫຍັງ? ຍັງບໍ່ໄດ້ໄປກວດຈັກເທື່ອ. ບໍ່ ແຕ່ເກົ່າ? ແຕ່ເກົ່າຫັ້ນ. ເຄີຍໃສ່ບໍ່ເລືອດ? ເພາະວ່າເລືອດແຕ່ເກົ່າກໍປົກກະຕິຢູ່ແລ້ວ. ໄມ່ຖ້າເບິ່ງໄຂ້. ແບບກະທັນຫັນເດ້. ແມ່ນ ລິ້ນບໍ່ເອື້ອນນີ້ແຫຼະ ແມ່ນ້ອງນ້ຳເພັດກໍ ແມ່ນໆ ເພາະວ່າແບບຜູ້ຍິງເນາະ ມັນຕ້ອງເປັນແບບຮອບເດືອນ ກໍປະມານ 3 ມື້ ຫຼືວ່າທິດໜຶ່ງ ມັນກໍເຊົາແລ້ວ. ແມ່ນໆ ເນາະ. ກິນຮາກໄມ້ ຮາກໄມ້. ຢູ່ບ້ານເຮົາສ່ວນຫຼາຍເຂົາເຈົ້າຈະກິນຮາກໄມ້ນີ້ແຫຼະ ໄດ້ຍິນຫຼາຍຄົນຢູ່ເວົ້າເລື່ອງເປັນແບບນີ້ເນາະ. ແຕ່ແລກໆກໍເຮົາກໍກິນຢາ ສົມມຸດວ່າເຮົາປວດກໍສ່ວນຫຼາຍກໍເພິ່ນກິນຢາກ່ອນເນາະ. ແມ່ນ. ແລ້ວຈັ່ງຫາຮາກໄມ້ມາກິນແບບນີ້ ມາເສີມບັດນີ້ເນາະ. ເບິ່ງຢາແພ້ຢາໝໍເພິ່ນກ່ອນ. ແມ່ນໆ ເຈົ້າກໍຕ້ອງເບິ່ງຕົວນີ້ກ່ອນ. ທ້ອງມັນບໍ່ໄດ້ເຈັບເນາະ? ເຈັບບໍ່? ບໍ່ໄດ້ເຈັບມັນ. ເມື່ອຍຊື່ເນາະ. ມັນເພຍນະ ເວົ້າງ່າຍໆກໍເນາະ. ຄືເປັນເພິ່ນເນາະ ມັນກໍແບບເລືອດຢາງເຮົາເດ້ ຊັ້ນມັນ ລັກສະນະແບບ ເລືອດມັນເປັນເຜິ້ງຫຼາຍແລ້ວມັນກໍເບິດເລືອດເພື່ອ ເລືອດເປັນແບບນັ້ນແຫຼະ. ສ່ວນມາກຜູ້ຍິງເພິ່ນຊິເຂົ້າໃຈດີດອກເດີພີ່ນ້ອງເດີເນາະ ເລື່ອງແບບນີ້ນະ ບໍ່ຈິດເອງຫາກໍໄດ້ຍິນສອງເທື່ອນີ້ດອກເນາະ ບໍ່ເຄີຍ ເຮົາບໍ່ຈັກຄືເວົ້າແນ່ແຫຼະ. ຂ້ອຍກໍບໍ່ຈັກຄືກັນ ຫາກໍໄດ້ຍິນສອງເທື່ອນີ້ຄືກັນ ເພາະວ່າມີຄົນໃນບ້ານນີ້ກໍເດັກນ້ອຍສ່ຳນີ້ແຫຼະເປັນ ແມ່ນບໍ່? ດີ ເພິ່ນກໍໄປດີຢາຢູ່ທາດ ເພິ່ນກໍໄປ ເພິ່ນເອື້ອຍຊິໄປນີ້ແຫຼະ ບໍ່ ແມ່ນ ເພິ່ນກໍໄປເຊົ່າຢູ່ຫັ້ນ ເພິ່ນໄປຕໍ່ເອົາຢາສາມເທື່ອ. ຢູ່ໃສ? ຢູ່ທາດພຸ້ນແຫຼະ. ຝັ່ງໄທພຸ້ນ? ແມ່ນ. ໂອ້ ຢູ່ທາດພະນົມ. ແມ່ນ. ເພິ່ນກໍໄປດີຢູ່ຫັ້ນຄືກັນ ຫາກເພິ່ນບໍ່ໄດ້ເປັນເຮີງເດືອນດຽວ ແຕ່ໄປແຖວນີ້ເພິ່ນຫັ້ນໄປເບິດ ເພື່ອທີບແລ້ວ ແລ້ວມັນບໍ່ເຊົາ ແລ້ວເພິ່ນລະໄປພຸ້ນ ເພິ່ນຫັ້ນ. ໂອ້ ອັນນີ້ມັນກໍດີຢູ່ນີ້ແຫຼະ ອັນນີ້. ແຕ່ອັນນີ້ຍັງບໍ່ເຄີຍໄປເທື່ອ. ດີຢູ່ນີ້ແຫຼະນີ້. ເພາະວ່າເຈົ້າກໍຍັງບໍ່ໄດ້ເຄີຍປົວເດ້ ຍັງບໍ່ເຄີຍກິນເດ້. ແມ່ນ. ຢານະ ມັນກໍເລີຍບໍ່ຮູ້ຈັກວ່າຢູ່ໃສດີ. ແມ່ນ. ກິນ ເພາະວ່າເພິ່ນກິນຢູ່ພຸ້ນ ບ່ອນເພິ່ນເຮັດງານນັ້ນ ຢາແບບເຮົາບໍ່ໄດ້ກວດ ແລ້ວມັນບໍ່ຮູ້ເດ້ຊະ ເອົາໄປກິນໄປຊື່ໆ. ອໍ ເຂົ້າຄລີນິກບໍ່ ຄືເຂົ້າຊື້ໃນຮ້ານຂາຍຢາຢູ່ພຸ້ນ? ຄລີນິກ ແລ້ວກໍເລົ່າອາການໃຫ້ເພິ່ນຟັງຊື່ໆ. ອໍ ໄປໄທນະ. ແມ່ນ. ເນີ້ຍ ຄືເວົ້າແນ່ແຫຼະເນາະ ໄປບ້ານເພິ່ນເມືອງທ່ານ ມັນກໍອີກແບບໜຶ່ງເດ້. ອີກຢ່າງກໍເດັກນ້ອຍບໍ່ຈິດ ເຂົາກໍໄປມາເຂົາກໍບໍ່ຈັກປານໃດ ຢາກໄປໂຮງໝໍ ໂຮງໝໍເນາະ ຄລີນິກກໍໄດ້. ແມ່ນ. ໄປເລົ່າອາການໃຫ້ເພິ່ນຟັງ ແລ້ວກໍເອົາຢາ ແລ້ວກໍຢາ ເພິ່ນແຕ່ງເຮັດແຕ່ງຢາໃຫ້ຊື່ເນາະ. ແມ່ນ. ນີ້ແຫຼະ ມາບ້ານເຮົາແຫຼະ ມີຫຍັງກໍໄດ້ເບິ່ງໄປນຳກັນນີ້ແຫຼະ ໄກຢູ່ດອກ ຢູ່ນຳແມ່ແດ່ ແມ່ຜູ້ຢູ່ນຳກໍ ແນະນຳເນາະ. ໃຄກວ່າລູກຢູ່ຄົນດຽວເດ້ ອັນນີ້ເປັນຫ່ວງ ແມ່ນ ເປັນຫ່ວງ ເປັນຫ່ວງນັ້ນແຫຼະ ແຕ່ວ່າຊ່ວງນັ້ນອຸກະລຸກ ຊ່ວງອັນນ້ອງກະແຕເພິ່ນຂາຫັກໃໝ່ໆເນາະ ເພາະວ່າເຮົາກໍໄດ້ຍິນຂ່າວລູກອັນໂທບອກເລີຍ ຜູ້ ມັນບັດອົນຈັກຄິດອະໄລອະຢາບາດນີ້ຫັ້ນ ອຸກໃຈນຳລູກພຸ້ນກໍພໍແຮງຕິ. ແມ່ນ. ອຸກໃຈນຳຜູ້ນີ້ອີກ ບັດບໍ່ມີຜູ້ເບິ່ງກໍພໍແຮງອີກແລ້ວ. ກໍເລີຍບອກເພິ່ນວ່າ ແມ່ນາງບໍ່ໄດ້ໄປນອນນຳເດີລູກເອີຍ ເພາະກໍຍາກ ວ່າຈັ່ງກໍໄດ້ອະຢາ ບາງມື້ເຮົາກໍຄິດຫຼາຍຈົນບໍ່ຢາກມາເຂົ້າ ແລ້ວວ່າຊີ້ ຄິດອົກຄິດອັ່ງ ເຮັດບໍ່ໄດ້ຕົວຢ່າງ ເພາະທີ່ທຸກສິ່ງທຸກຢ່າງກໍມີແຕ່ເຮົາເປັນຫຼັກ. ເຮົາກໍຕ້ອງເຮັດຄິດຫຼາຍບາດນີ້. ໄປ ວັດໄຂ້ໄດ້ນີ້ເນາະ. ໄຂ້ຫັ້ນ 37 ຈຸດປາຍ ບໍ່ມີໄຂ້ເນາະ. ອໍ ມີແຕ່ວ່າເຮົາຊິໃສ່ນ້ຳໃຫ້ເດີ ໃສ່ນ້ຳເກືອ ເຮົາຊິໃສ່ນ້ຳໃຫ້ລາວ. ອໍ ວ່າລາວເມື່ອຍ ລາວຂາດນ້ຳນະ ຂາດນ້ຳ ເພາະວ່າເລືອດລາວກໍໄຫຼຕະຫຼອດ. ເຮົາຊິໃສ່ນ້ຳໃຫ້ ໃສ່ບໍ່ ຫຼືວ່າແນວໃດ ຫຼືວ່າຢາກເອົາໄປກວດກ່ອນເນາະ? ບໍ່ມີອັນກວດເລືອດບໍ່ແລ້ວນີ້? ຖ້າກວດເລືອດແບບ CBC ກວດເປີເຊັນເລືອດເຮົາບໍ່ມີ ເຮົາມີແຕ່ກວດໄຂ້ເລືອດອອກ ກວດອັນນັ້ນຊື່ໆ ເຮົາມີຕົວ ແຕ່ວ່າ ກວດແບບເຮົາເບິ່ງເປີເຊັນເລືອດ ເຮົາບໍ່ມີ ເຮົາບໍ່ມີຕົວນັ້ນ. ແຕ່ອາການແບບຄືນ້ອງເພິ່ນນີ້ ເຄີຍມີຄົນນັ້ນຢູ່ບໍ່? ເຄີຍເປັນຢູ່ເນາະ? ມີ. ອໍ ມີ ໃສ່ເກືອ ໃສ່ນ້ຳກໍຖືວ່າໄຄແນ່ແມ່ນບໍ່? ແມ່ນ ແລ້ວເຮົາກໍໄປກວດເອົາພວກຮໍໂມນພວກຫຍັງຕື່ມ. ອໍ ເຮົາກໍໄປກວດເບິ່ງມົດລູກຫຍັງ ເອໂກເບິ່ງ. ເອົາໃສ່ເບິ່ງ. ແຕ່ວ່າລາວອັນໃສ່ເບິ່ງກັນ ລາວເອົາໃຫ້ເພິ່ນໃສ່. ໃສ່ກ່ອນເນາະ ມັນມີເລືອດມີແຮງກ່ອນຈັກໜ້ອຍ. ໃສ່ເກືອ ໃສ່ເລືອດມີແຮງ ໃສ່ມີແຮງກ່ອນ. ລົງໄປເດ້ພີ່ນ້ອງເອີຍເນາະ. ແຕ່ເຮົາອາຈຽນເຮົາເມື່ອຍເດ້. ເມື່ອຍບໍ່? ແມ່ນ. ເບິ່ງໄປ ຄືວ່າແດ່ ເພິ່ນກໍເປັນ ເກືອກ່ອນເນາະ ເປັນ ເອີ້ນວ່າສຸກສາລາບ້ານບໍ່? ກໍຖືວ່າໃຫຍ່ໄດ໋ເນາະ ໃຫຍ່ ມີຫຼາຍຫ້ອງຊ້ຳ ແຕ່ວ່າຄືຊິແບບ ເພາະວ່າມັນບໍ່ແມ່ນແຕ່ບ້ານດຽວເດ້ນີ້ເນາະ. ແມ່ນ. ບ້ານດົງງຽວກໍມານີ້ ແລ້ວກໍແຖວທາງລຸ່ມພຸ້ນກໍຊິຂຶ້ນມານີ້ໄປຈັກ. ໂຮງໝໍນ້ອຍເນາະ ໂຮງໝໍນ້ອຍ ໂຮງໝໍນ້ອຍ ແມ່ນຄວາມວ່າ ໄອ້ດອກ ຢູ່ນຳແພດນຳໝໍຢູ່ເດ້ພີ່ນ້ອງເອີຍເນາະ ແຖວນີ້. ອາການແບບຄືນ້ອງເພິ່ນນີ້ ເພິ່ນກໍວ່າເຄີຍມີຄົນມາປົວຢູ່ວ່າຊັ້ນ. ແມ່ນ. ໃສ່ຫືດໃສ່ຢາ. ເມື່ອຍເດ້ ນອນວອຍໆຢູ່ພີ່ນ້ອງເອີຍເນາະ ເນາະ. ເຂົ້າກໍທັນໄດ້ກິນແດ່ ກວ່າຊິເມື່ອຍ ເຂົ້າມັນ ຕອນນີ້ມັນກໍ 3 ໂມງນະ. ໝໍຢູ່ໃນນີ້ເພິ່ນມີຈັກຄົນຊັ້ນ? ມັນເປັນວັນອາທິດເດ້ ວັນອາທິດ ເບາະ? ແມ່ນ ປົກກະຕິມີສອງສາມ. ອໍ ເປັນວັນອາທິດ ແຕ່ເພິ່ນຢຸດ ເພິ່ນມີແຕ່ວ່າຜູ້ຍາມມາຊື່ນີ້. ແມ່ນ. ແບບວ່າຢູ່ໃນອັນນ່າ ມື້ຂອງເພິ່ນເນາະ. ມາແລ້ວພີ່ນ້ອງ. ໃສ່ນ້ຳເກືອ ແລ້ວບັດນີ້ຈັກໂມງບັດນີ້ ເບິດປະມານຈັກໂມງ? ຄ່ຳພຸ້ນແຫຼະເນາະ ທ່ານໝໍເນາະ ຄ່ຳພຸ້ນແຫຼະ. ນອນຢູ່ນີ້ບໍ່ ຫຼືວ່າເມືອເຮືອນ? ຢູ່ນີ້ແຫຼະເນາະ. ແຕ່ມັນເບິດກ່ອນແຫຼະເນາະ ທ່ານໝໍເນາະ ມັນເບິດກ່ອນບໍ່? ໂອ້ ແລ້ວແຕ່ຈຸດປະສົງຂອງຄົນໄຂ້. ເມື່ອຍເບິດແລ້ວ ເຮົາເມື່ອຍໄປຊິ ເຮົາກໍບໍ່ກ້າ ເຮົາເປັນຫຍັງມາ. ໂອ້ ຄັນເຮົາຊິເອົາມາພຸ້ນ ເປັນຫຍັງມາ ບັດຍາກເຮົາອີກ ຈັກສາເຫດໄດ້ບັດນີ້. ແມ່ນ. ອັນນີ້ໄຄແນ່ເນາະ ແມ່ນໆ ຢູ່ນີ້ແລ້ວນ້ອງກ່ອນເດີ ຖ້າສະລົມເບິດກ່ອນໄດ໋. ແມ່ນ ເບິດກ່ອນ. ໄຄຢູ່ ມັນໃກ້ຢູ່. ເຖິງເຕີບ ເນາະ. ໂອ້ ຄ່ຳພຸ້ນແຫຼະນີ້. ຕົວນີ້ບໍ່? ມີການເລືອກອີກເດ້ເນາະ. ຈັກຄ່ຳຈັກເດິກພຸ້ນແຫຼະນີ້. ພຸ້ນແຫຼະ ນີ້ຢາກຕ້ອງປັບໆເນາະ. ໃຫ້ແພດໃຫ້ໝໍເພິ່ນຈັດແຈງໃຫ້ພີ່ນ້ອງ. ເປັນແບບກະທັນຫັນເນາະ ອຸກໃຈເດ້ແບບນີ້ເນາະ. ເປີດອັນນີ້ກໍຕື່ນມາກໍໄປກວດຕໍ່ເລີຍ. ແນວນັ້ນແຫຼະ. ຕື່ນມາໄປເລີຍ. ໄຄດອກເພິ່ນໃສ່ໃຫ້ກໍເຊົາເດ້ນີ້. ລູກແມ່ຍັງວ່າ. ໃສ່ແຕ່ນ້ຳນີ້ ຊິບໍ່ໃສ່ ບໍ່ໄດ້ໃສ່ຢາຊູແຮງແມ່ນບໍ່? ເບິ່ງອາການກ່ອນ. ເບິ່ງອາການລາວກ່ອນເນາະ. ເຮົາໄຂ້ເຊົ້ານີ້ເອົາແພດບ້ານມາກວດ ອັນໄຂ້ຂຶ້ນ 40. ແມ່ນ. ຕອນເຊົ້ານະໄຂ້ຕິ? ແມ່ນ ເຊົ້ານີ້ລະໄຂ້ ແພດບ້ານ. ໄດ້ໃສ່ຢາໄດ້ຫຍັງ? ມາກວດແລ້ວເພິ່ນສັກຢາໃຫ້. ອໍ ມັນອາດຈະລົດລົງໃນຕົວນັ້ນ. ແມ່ນ. ບາງເທື່ອ ເພິ່ນສັກຢາ. ໃສ່ນ້ຳເກືອ. ຫາກໍເປັນເຊົ້ານີ້ ຕົວເມື່ອຍ ຢ້ານເຂັມ. ຢ້ານເນາະ. ແມ່ນ ເພາະວ່າເອົາໝໍແພດບ້ານ ແມ່ບ້ານຫັ້ນມາກວດ ສັກຢາລົດໄຂ້ລົງໄປແລ້ວນະ. ແມ່ນ. ກໍເລີຍບໍ່ໄດ້ໄຂ້. ເພິ່ນວ່າຄົນຢ້ານເຂັມ. ຄົນຢ້ານເຂັມເດ້. ແມ່ນ. ແມ່ນບໍ່? ຄົນໄຂ້ບໍ່? ແມ່ນ. ໝໍເພິ່ນບໍ່? ໝໍເພິ່ນມາເນາະ. ໄດ້ໃຫ້ຢາບໍ່? ປາຫຼ້າຍັງເຄີຍກິນ ແລະທ່ານໝໍເພິ່ນແຕ່ງຫືດແຕ່ງຢາໃຫ້ກໍໄຄໄດ້ແລ້ວ. ສັກ ພຸ້ນແຫຼະພີ່ນ້ອງເອີຍ. ຜົມກີ້ນີ້ທາງແພດໝໍເພິ່ນໃສ່ຫືດໃສ່ຢາເນາະ. ໂອ້ ຫາໃສ່ຢາແລ້ວວ່າຊັ້ນ ເຊັດກະຕົນກະໂຕ. ໂອ້ ໂທບອກເພິ່ນນະ. ແມ່ນ. ໂອ້ ໂທບອກໃຫ້ນ້ອງຂອງສ່ຽວເພິ່ນມາເອົາ ຄັນວ່າຊິໂທ ຈັກຊິໂທໃຜ ຂ້ອຍບໍ່ໄດ້ມີເອື້ອຍມີນ້ອງໃນບ້ານ. ເອົາພວກນັ້ນເດ້ ພວກເຂົາຊາວອັນ ເມືອ ຄັນເມືອໄປຈັກ ຈັກແຫຼະ. ລູກສາວຫຼ້າເດ້ ຂ້ອຍບໍ່ໄດ້ມີເຟສ ລູກສາວຫຼ້າ ເພິ່ນບໍ່ໄດ້ຂີ່ ສາວໄລ ສາວຫຍັງ ເຈົ້າບໍ່ມີເຟສເພິ່ນບໍ່? ບໍ່. ຄືວ່າເຕັມປຶ້ງຢູ່ຫັ້ນເດ. ບໍ່ກ້າໂທບໍ່? ລູກເຈົ້າຍັງຢູ່ຫັ້ນບໍ່? ຢູ່. ຮະ. ໂທບອກເພິ່ນແລ້ວໃຫ້ເພິ່ນເອົາແພເອົານັ້ນມາ. ເພິ່ນຂີ່ລົດຈັກບໍ່ໄດ້ດອກ. ຜູ້ສາວຫຼ້ານະ. ຍັງ. ອໍ ຍັງບໍ່ໄດ້ເຄີຍຂີ່. ປົກກະຕິເດັກນ້ອຍສ່ຳນັ້ນໄດ້ກຳລັງຫ້າວຂີ່ລົດເນາະ. ບາງຄົນເດ້ ບາງຄົນຂີ້ດື້ກໍເປັນໄວ. ໂດຍ. ບາງຄົນຢ້ານກໍເອົາ ນັ້ນໄດ້ເປັນ. ແມ່ນ ດີແລ້ວ ດີແລ້ວ ບໍ່ເປັນແລ້ວ ບໍ່ເວົ້າໃຫ້ເປັນ ມັນອັນຕະລາຍລົດລາ. ອັນນີ້ນະ ຈົນເທົ້າມັນນ້ຳເກືອເບິດ ເຈົ້າຈັ່ງຊິໄດ້ກັບ. ເອີ ເບິ່ງອາການນີ້ແຫຼະ ປະມານນັ້ນ ຈັກ ໂອ້ ກະລຸກຊິໄປຈັກແນວເລີຍ. ຮະ? ຖ້າເບິ່ງນີ້ແຫຼະວ່າກໍບໍ່ກ້າເມືອ ຄັນຊິເອົາເມືອກໍຢ້ານເປັນຫັ້ນເປັນນີ້ຢູ່ເຮືອນ. ເອີ ກໍແມ່ນຫັ້ນແຫຼະ ຕ້ອງ ມັນຊິຍາກຜູ້ຖອດຜູ້ຫຍັງນີ້ເນາະ. ຖອດຫັ້ນກໍບໍ່ຍາກດອກ ວ່າພື້ນວ່າຖອດເອງກໍໄດ້ ບັດມັນກໍຍາກ ຢ້ານເປັນຫັ້ນເປັນນີ້ອີກ. ຢ້ານເປັນເນາະ. ມັນເມື່ອຍ ມັນນັ້ນກໍຈະບັດຢ້ານແລ້ວບັດນີ້. ເອີ. ຢ່າເວົ້າຢູ່ ໂອ້ຍ ດີແລ້ວ ນ້າບ່າວເພິ່ນມານີ້ຫັ້ນ ຊັ້ນລະພໍແຮງ ຂ້ອຍແຮງໄປຫາລົດອີກ ແລ່ນໄປຢືມເງິນເຊົ້ານີ້ຫັ້ນ ໄດ້ເງິນ 1000. ໄປຢືມເງິນໄດ້ເງິນເທົ່າໃດ? ໄດ້ເງິນ 1000 ບາດ ໄປຢືມ. ເຈົ້າວ່າຊິພາລູກເຈົ້າໄປອັນຫາໝໍນັ້ນ ມີເງິນຢູ່ 2000 ບາດບໍ່? ແມ່ນ. ອໍ ແລ້ວກໍໄປຢືມເຂົາມາໃສ່ອີກ 1000 ເປັນ 3000 ບາດນີ້. ແລ້ວຊິໄປວ່າມື້ອື່ນນີ້ກໍລູກ ນາງຫຼ້າໄປເຮັດງານຈັກເດືອນແລ້ວຢູ່ໄທ? ໄດ້ 6 ເດືອນນີ້ແຫຼະ. 6 ເດືອນ. ເອີ ບໍ່ໄດ້ເງິນ? ໄດ້ຢູ່ ເພິ່ນຝາກໃຫ້ແມ່ຢູ່ ເທື່ອ 2000 3000 ຂ້ອຍກໍຊື້ເຂົ້າເດ້. ອໍ ພໍໄດ້ໃຊ້ໄດ້ຈ່າຍໃນເຮືອນເນາະ. ແມ່ນ ຊື້ເຂົ້າ ເພາະວ່າຂ້ອຍບໍ່ໄດ້ເຮັດນາປີນີ້ຫັ້ນ. ໂດຍ ໂດຍ. ຊື້ເຂົ້າ ບໍ່ໄດ້ເຂົ້າກິນນັ້ນແຫຼະ ເງິນນຳລູກ. ອໍ ໂດຍ. ມັນກະເງິນເດືອນກະບໍ່ແພງເນາະ ເງິນເດືອນ 6000. ໄດ້ຍິນທາງພໍ່ແມ່ເພິ່ນເວົ້າວ່າ ທາງສາວນາງຢູ່ທາງນ້ອງແຕເຮືອນທີ່ວ່າເພິ່ນໄປ ນ້ອງແຕໄປພັກຫັ້ນນະ ເພິ່ນວ່າ ຄືວ່າລາວຊິພາລູກລາວໄປຫາໝໍຢູ່ຝັ່ງໄທ. ເພາະວ່າລາວມີເງິນ 2000 ບາດ ເພິ່ນໄດ້ເລົ່າໃຫ້ວ່າວຽງທາງເປັນ ໄປນະ ຢາຮ້ອນ. ເອີ ມັນ ແມ່ນແລ້ວ ມັນກໍຊິລົດລົງໄປເລື້ອຍໆແດ່ໄຂ້ເນາະ. ຢ້ານໄຂ້ນີ້ແຫຼະ. ຄືວ່າເຈົ້າບໍ່ພາໄປ ພານ້ອງແຕໄປສອນຂວັນສອນຫຍັງ? ເອີ ພໍ່ເພິ່ນໄປສອນມາແຫຼະ ເອົາມາປະມ້ຽນນຳຂ້ອຍຢູ່ແລ້ວ. ພໍ່ໃຜ? ພໍ່ນ້ອງກະແຕ. ລາວໄປໃສດຽວ ຄືບໍ່ເຫັນ? ຂ້ອຍບໍ່ຮູ້ລະ. ລາວຢູ່ໃສແຕ່ລະມື້ເນາະ? ຂ້ອຍກໍບໍ່ຈັກຄືກັນອັນນີ້. ເອົາແລ້ວ. ເພາະວ່າຕື່ນມື້ເຊົ້າຂ້ອຍກໍລົງໄປຫານ້ອງແຕວັນຫຍັງ ວັນທານ. ມື້ກ່ອນຫັ້ນ ຕອນເພິ່ນຍັງບໍ່ໄດ້ຜ່າຕັດນັ້ນ ຂ້ອຍລົງໄປວັນສຸກເນາະ. ວັນສຸກ ແລ້ວບັດນີ້ແຫຼະ ຫຼັງຈາກຫັ້ນວັນທານຂ້ອຍກໍລົງໄປອີກ ແລ້ວຂຶ້ນມາແຕ່ພຸ້ນແຫຼະ ເປັນວັນພຸດ. ອໍ ພໍ່ເພິ່ນກໍວັນພຸດວັນພະຫັດບອກ ເອົາຂວັນມາໃຫ້ ຕື່ນມື້ເຊົ້າມາ. ອໍ ວ່າເອົາຂວັນນ້ອງກະແຕ ຂ້ອຍຝາກນຳເຈົ້ານີ້. ເອົ້າ ຂ້ອຍຈົນງົງວ່າ ກໍຊິວ່າເຮັດໃຫ້ມັນແລ້ວໂລດ. ເພາະວ່າ ບັດນັ້ນລາວຝາກໄວ້ແລ້ວ ບໍ່ເຫັນລາວມາເລີຍ. ບໍ່. ເອີ ໄປທາງໃດເດ້ບັດນີ້ເນາະ ບໍ່ຈິດເນາະ. ໄປຝາກແຕ່ພຸ້ນແລ້ວ ຂ້ອຍກໍບໍ່ໄດ້ເຫັນ. ເມືອບ້ານແລ້ວຈ້ະ. ເຈົ້າເມືອແລ້ວຈ້ະເນາະ. ເອີ ເມືອບ້ານແລ້ວຈ້ະ. ເພາະວ່າໄປຫາລູກຢູ່ໂຮງໝໍໂຮງຫຍັງກໍບໍ່ໄດ້ເຫັນເນາະ. ເອີ. ຂ້ອຍກໍວ່າຊິລົງໄປຫາອັນນ້ອງກະແຕອີກມື້ວັນສຸກ ມື້ວັນສຸກນ້ອງກະແຕຂຶ້ນມາ ຂ້ອຍລະວ່າ ເອີ ມື້ວັນເສົາຈັ່ງຊິລົງໄປ. ເອີ ເພາະວ່າວັນສຸກຂ້ອຍກໍອຸປະລຸກນຳລູກນີ້ແຫຼະ. ເພາະວ່າລູກເຮົາກໍເປັນເນາະ. ໂດຍ. ເຮົາກໍຊິປະມັນກໍບໍ່ໄດ້ແມ່ນວ່າ. ແມ່ນ. ເພາະວ່າລູກເຮົາໃຜຊິເບິ່ງຫັ້ນນະ. ເພາະວ່ານ້ອງກະແຕເພິ່ນກໍມີຜູ້ເບິ່ງຢູ່. ມີຜົວເພິ່ນ ແລ້ວກໍອີກຢ່າງກໍເພິ່ນກໍມັນປອດໄພດີແລ້ວຫັ້ນນະ. ແມ່ນ. ໂດຍ. ວົນນຳລູກ ແລ້ວບັດນີ້ແຫຼະ ພໍດີຕອນແລງບໍ ຈັກໂມງ 9 ໂມງແລ້ວ ບ່າວຕຽງມາປຸກ. ເອົານ້ອງກະແຕມາສົ່ງ. ເອີ ພໍດີແລ້ວວ່າ ຂ້ອຍຈະບໍ່ໄດ້ລົງໄປແລ້ວວ່າ. ຂ້ອຍກໍ ຂະໜາດເຈົ້າລົງໄປມື້ນັ້ນກໍຍັງໄດ້ຈ້າງລົດສາຍທາງໄປເນາະ. ຈ້າງ ຂ້ອຍໄປສອງ ບໍ່ກ້າຂີ່ເນາະ. ແມ່ນ ຈ້າງ ບໍ່ກ້າຂີ່ລົດຈັກໄປ ຢ້ານ. 150,000 ໄປກັບ. ຂ້ອຍກໍໄປຕັດອ້ອຍ ໄດ້ເງິນນະ ໄປຕັດອ້ອຍ ແລ້ວກໍ ບັດນີ້ ບໍ່ໄດ້ໄປ. ຊິຂໍຖາມເທື່ອໜຶ່ງ ບັດນີ້ນະຄິດວ່າຈະ ພານ້ອງນີ້ຂ້າມໄປຝັ່ງໄທຢູ່ບໍ່? ມາແບບນີ້ນະ. ໄປຫັ້ນແຫຼະ ເພາະວ່າອັນນີ້ເພິ່ນກໍບໍ່ມີອັນກວດແບບເອັກກ້ອງອີໂກເບິ່ງ ແບບກວດເລືອດກວດຫຍັງ ຊັດເຈນ ແມ່ນ ເຮົາຕ້ອງໄປພຸ້ນແຫຼະ. ພາເພິ່ນໄປແດ່. ຈັ່ງວ່າແລ້ວ ໝໍແຂວງຍັງບໍ່ໄປເທື່ອ. ເອີ ຄັນເຈົ້າຕັ້ງໃຈວ່າຈະໄປພຸ້ນ ກໍແນະນຳໄປພຸ້ນແຫຼະ ດີກວ່າ. ເພາະວ່າມັນມີຄົນໃນບ້ານເຂົາເຊົາຢູ່ຫັ້ນນະ ເຂົາກໍບໍ່ຮູ້ແຫຼະ ຢາກໄປເບິ່ງຫັ້ນນະ ບ່າວຈິດ ຂອງເພິ່ນ ຂອງເພິ່ນ ໃຈເນາະ ໃຈບໍ່ຕົງ ຢາກໄປທາງນັ້ນແຫຼະເນາະ. ແມ່ນ ເພາະວ່າເຮົາໄປເບິ່ງກ່ອນ ແນວໃດກໍ ຄັນວ່າມັນບໍ່ເຊົາ ເຮົາກໍຫາເງິນມາທາງເຮົາເອງອີກນະ ໄປໃຫ້ມັນສຸດກ່ອນ ຈັກໜ້ອຍໝູ່ບັດເວົ້າແນວນັ້ນແນວນີ້ ອັນນີ້ກໍພໍແຮງເລີຍ ເປັນບ້າແຫຼະ ຜູ້ນັ້ນບັດ ໂອ້ຍ ເຈົ້າຄືບໍ່ພາໄປພຸ້ນ ເພິ່ນວ່າ ແລ້ວຈັກຊິໄປທາງໃດ ຂ້ອຍກໍໄດ້ ເນາະ. ກໍຈັ່ງວ່າຢູ່ເຮັດອັນຕື້ຢູ່ ມັນຫຼາຍຄົນບອກ ຫຼາຍຄົນຫຼາຍທາງເນາະ. ແມ່ນ ມັນຫຼາຍຜູ້ເວົ້າຫັ້ນນະ. ນີ້ແຫຼະ ໄປຢູ່ບໍ່? ໄປຢູ່ບໍ່ໄທ? ເອີ ໄປຢູ່ເນາະ. ເອີ ແຕ່ວ່າຄ່າໃຊ້ຈ່າຍ ອັນນັ້ນໄປໂຮງໝໍໄດ້ບໍ່? ໂຮງໝໍໄດ້ບໍ່? ໂຮງໝໍໄທ ມັນກໍເປັນຄລີນິກອີກ ແຕ່ຄລີນິກແບບລັກສະນະແບບປົວພາຍໃນໂດຍສະເພາະ ແບບປົວເພດຜູ້ຍິງນະ ເອົາງ່າຍໆ ແບບປົວຜູ້ຍິງ ໂດຍສະເພາະ. ກະຊິບໍ່ສູງປານໃດມັ້ງ ໝູ່ວ່າຜູ້ເຂົາພາໄປ ຜູ້ເຂົາເຄີຍໄປແພງບໍ່? ຂ້ອຍກໍ ເຂົາເວົ້າວ່າກໍບໍ່ເບິດຫຼາຍ ກໍຕຽມໄປໂລດ 2-3 ພັນ ເຂົາເວົ້າ. ສີ່ຫ້າພັນກໍເພື່ອກິນ ເພື່ອຄ່າລົດຄ່າລາງພ້ອມແຫຼະເນາະ. ເພື່ອທັງຄ່າລົດຄ່າຫຍັງແຫຼະ ຕຽມໂລດ ເຂົາວ່າຈັກ 2-3 ພັນນີ້ແຫຼະ. ຄັນວ່າ 2 ພັນນັ້ນຄືຊິບໍ່ພໍດອກ ກໍຊິໄປວ່າ ຄັນວ່າມັນບໍ່ໄດ້ຫັ້ນນະ. ໄປລອງເບິ່ງ ໄປລອງເບິ່ງ ໄປຖາມເບິ່ງ ບາງເທື່ອບາງທີກໍ ຄັນເງິນເຮົາໜ້ອຍ ເພິ່ນກໍຊິວາງຢາໃຫ້ໜ້ອຍ. ແມ່ນ. ມັນກໍຕ້ອງຂຶ້ນຢູ່ກັບຢາອີກເດ້ ໂຕນີ້ກໍ. ນັ້ນແຫຼະ. ຄັນເງິນຫຼາຍເພິ່ນກໍວາງຢາໃຫ້ຫຼາຍ. ເຮົາກໍຊິໃຫ້ເພິ່ນກວດເລືອດ ກວດຢາຫັ້ນແຫຼະ ກວດເບິດທຸກຢ່າງນະ. ນັ້ນແຫຼະພີ່ນ້ອງເອີຍເນາະ ກໍຄືວ່າທາງຜູ້ຫຼັກຜູ້ໃຫຍ່ນະ ເພິ່ນໂທມາເລົ່າເລື່ອງຂອງແມ່ນາງນີ້ ວ່າຈະໄປຝັ່ງໄທໃຫ້ບ່າວວຽງນີ້ຟັງຢູ່. ອໍ ກັບເລື່ອງຂອງນ້ອງແຕ ແລ້ວກໍເພິ່ນຝາກເງິນມາໃຫ້ ທາງຜູ້ໃຫຍ່ນະ ທາງຜູ້ໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດ ເພິ່ນບໍ່ໄດ້ອອກຊື່ອອກສຽງດອກ ເພິ່ນໄດ້ວ່າມາຕື່ມກັນ ແຕ່ວ່າເງິນແມ່ນາງນະມີ 2,000. ໂດຍ. ເອີ ນາງນີ້ ແມ່ນ. ອໍ ເພິ່ນມາຕື່ມມັນ 100 ໜຶ່ງກະ 2 ລ້ານກັບ 1 ແສນເນາະ. 100 ໜຶ່ງ 100 ໜຶ່ງເນາະ. ເອີ 2 ລ້ານກັບ 1 ແສນ ເພາະວ່າເຮົາໃຫ້ນ້ອງແຕນີ້ລ້ານໜຶ່ງກັບ 50 ພັນ. ອໍ ຂອງນ້ອງແຕນີ້ຊິ 50 ດອນ. ນ້ອງນະ ກໍເລີຍເຂົ້າມາ ກໍເລີຍບອກໃຫ້ອັນນ້ອງແຕນະ ບອກວ່າໃຫ້ນາງຢູ່ເຮືອນ ເຮົາຄິດວ່າເພິ່ນຊິເປັນແບບນີ້ຫັ້ນນະ. ແຮງໜັກເຂົ້າ. ທັນໄດ້ເຂົ້າໄປໂອ້ລົມກັບແມ່ນາງ ຈ້ຳ ພໍດີເພິ່ນຍໍລູກຂຶ້ນມາລົດກ່ອນເນາະ. ເອີ້ນເອົາຈິດມາຊ່ວຍ. ໄວໆ ທັນໄດ້ຄິດວ່າຊິຖ່າຍຄລິບນ້ອງແຕແລ້ວ ແລ້ວຈັ່ງຊິໄປຫາເອື້ອຍນາງ ເພາະວ່າເພິ່ນນັ່ງ ເຂົາສາວມຸກນັ່ງສຳພາດຢູ່ໃນພຸ້ນເນາະ ກໍເລີຍອັນນັ້ນ. ພີ່ນ້ອງເນາະ ມີແຕ່ວ່າຊິມອບເງິນໃຫ້ເພິ່ນແດ່ເນາະ ຖ້າເພິ່ນມາ. ມາແຫມ ຕົວເອງເປັນຄົນບາຍດີນະ ບໍ່ແຫມ ແຕ່ໝູ່ບາຍນະແຫມ. ເຈົ້າຂອງເນາະ. ມັນເຈົ້າຂອງໄດ້ອາຍຄີງຂອງຕົວເອງຢູ່ແລ້ວເດ້. ຫາຕີນເຢັນແລ້ວບໍ່ຊິໄຄແຫຼະ. ຕີນເຢັນນີ້ໄຄໂລດ ເຫັນບໍ່ ອີ່ຫຼ້າກໍນັ່ງຄືກັນ ຄົນແລ່ນໄປຫ້ອງໝໍກຸ້ງ. ເອົາເນາະ ຂໍອະນຸຍາດເດີນ້ອງເດີ. ຕີນເຢັນແຮງ. ເອີ ອັນນີ້ອຸ່ນເດີເນາະ. ແຮງເລີຍເນາະ. ແມ່ນ. ເມື່ອຍຊີ້ແມ່ຄົບກັນ ຍັງດີຢູ່ ຍັງວ່າ ໂອ້ຍ ຂອບມົກຂອບໃຈເພິ່ນຄິດເດີ ມາຊ່ອຍເອື້ອຍ ມາກໍຊ່ຳວ່າໄດ້ມາຊ່ອຍກັນແບບນີ້ ກໍຂອບໃຈເພິ່ນທັງສາມແຫຼະເນາະ. ໂດຍ. ມັນພໍຊ່ວຍໄດ້ກໍຊ່ວຍກັນໄປເນາະ ແນວໃດເຮົາຊ່ວຍກັນໄດ້ກໍໄດ້. ຊັ້ນຂ້ອຍແຮງໄປຈັກແນວເຮັດໃຫ້ບໍ່ລະໂລເລໆ ກໍຄືເຈົ້າເຮັດນັ້ນແຫຼະນ້ອງ. ເອື້ອຍກໍບໍ່ມີໃຜ ກໍມີແຕ່ຊຸມເຈົ້າ ຄືແຕ່ກີ້ກໍໄດ້ມາ. ຊີວິດຄົນສຳຄັນນັ້ນແຫຼະ ພີ່ນ້ອງເນາະ. ເດ້ ຂ້ອຍຈົນໄຫ້ ແບບວ່າຈັກແນວເຮັດ ແບບວ່າຂ້ອຍລະໂລເລໆ. ແຕ່ເລໆໄດ້ເນາະ ບໍ່ຢາກຄວາມເຜັດເດ້ເນາະ ບໍ່ມີເນາະ. ພີ່ຢູ່ຕິ. ນັ້ນແຫຼະ ໄອ້ນ້ອງບໍ່ໄດ້ມີບໍ່ນຳ? ບໍ່. ບັດຕອນທີ່ເຈົ້າພານ້ອງແຕເຮັດບຸນເຮັດສິນນີ້ເດ້. ອ້າວ ອັນນີ້ກໍພານ້ອງແຕເຮັດບຸນເຮັດສິນ ເພິ່ນມາຫາເຈົ້າບໍ່? ກໍແບບ ຕັ້ງແຕ່ລາວມາ ຊາວບ້ານໃກ້ໆຄຽງໆ ຊິບໍ່? ແມ່ນ ມີແຕ່ແບບຄົນບ້ານ ໃກ້ໆທັດຊີ້ນະເນາະ. ອໍ ຄືແບບນ້ອງແຕນີ້ມາຫາຂ້ອຍ ວ່າໃຫ້ຂ້ອຍຫັ້ນ ພາເຕັ້ນພາແລ່ນ. ແມ່ນ ກະທຸກຢ່າງກະມີແຕ່ຂ້ອຍນັ້ນແຫຼະເຕັ້ນແລ່ນເບິດບາດ. ອໍ ໄປຫາຜູ້ຫາຄົນກະຄັນບໍ່ຫາຈະເຮັດໃດ ເຂົາມາຫາເຮົາແລ້ວເດ້. ໂດຍ ໂດຍ. ອໍ ນີ້ແຫຼະທີ່ວ່າແມ່ເພິ່ນເວົ້ານະວ່າທາງແມ່ນາງກະ ສົງສານລາວຢູ່ວ່າ ພານ້ອງແຕແລ່ນເຮັດບຸນເຮັດສິນວ່າ ຈົນແລ້ວຈົນທົ່ວເດ້. ຄິດນຳລູກຕົວເອງກໍພໍແຮງຕິ. ແມ່ນ. ແລ່ນຈົນແລ້ວຈົນທົ່ວແລ້ວ ບັດນີ້ບັດພໍດີທອດກອງບຸນເນາະ ວັນອາທິດ ພໍດີຄ່ຳມາ ບັດຜົວນ້ອງແຕໂທມາວ່າ ບອກແມ່ນາງແດ່ວ່າລົດຕຳຂາເມຍເຮົາ. ໂອ້ ມັນກໍໄປບໍ່ໄດ້ ຂາສັ່ນຢູ່ຈັ່ງຊີ້ແຫຼະ ໄປໂລດ ວ່າຂ້ອຍໄປບໍ່ໄດ້. ສຳເລັດບຸນພໍດີມື້ນັ້ນບໍ? ແມ່ນ. ເຮັດບຸນແລ້ວພໍດີນະເນາະ. ພໍດີເລີກກອງບຸນກໍພໍດີເປັນໂລດ. ບັດລູກຂ້ອຍກໍຮູ້ຂ່າວລູກແລ້ວ ບັດນີ້ ເອົາ ເຈົ້າຊິໄປທາງໃດເຈົ້າວ່າ? ໂດຍໆ ກໍໄປບໍ່ໄດ້ ຈົນແຈ້ງພຸ້ນແຫຼະ. ອໍ ອັນນີ້ບໍ່ ເພິ່ນເອົາຜ້າແພມາໃຫ້ບໍ່? ແມ່ນ. ໂດຍໆ ເອົາ ມີແຕ່ວ່າ ໂອ້ ຂໍໂທດກັນ. ແຜຢູ່ຫັ້ນ ມັນເອົາໃຫ້ ເພິ່ນໄດ້ແຜຢູ່ຫ້ອງ. ນຳມາວຽງກ່ອນກໍໄດ້ເນາະ. ແມ່ນ ນີ້ເດ້. ອັນທີ່ກ່ອນກໍໄດ້ ເອົາເງິນກ່ອນກໍໄດ້. ອັນນັ້ນກໍໄດ້. ເພາະວ່າຊິກັບອັນໄປເອົາບ່າວຈ່ອຍອີກເນາະ. ແມ່ນ ໆ ບໍ່ໄດ້ຢູ່ຄ່ຳນຳໃດນ້ອງໝວຍເອີຍເນາະ. ມື້ນີ້ກໍຂອບໃຈຫຼາຍໆ. ສ່ຳນີ້ກໍຍັງມາເປັນພາລະໃຫ້ນຳບ່າວ ມາແຕ່ວຽກ. ມີແຕ່ວ່າພຸ້ນແຫຼະ ມີແຕ່ມື້ໜ້າມື້ໃນຊິມາຢ້ຽມຢາມໃໝ່. ໂດຍໆ ນີ້ກໍຍັງດີໃຈແລ້ວກໍຄິດ ເອີຍ ບໍ່ປະບໍ່ຖິ້ມເອື້ອຍກໍໄດ້ ຂອບອົກຂອບໃຈແລ້ວກໍໄດ້. ນີ້ກໍຄືວ່າເງິນຈາກໃຈດີເດີ ເດີ. ໂດຍ ໂດຍ. ລຸງກ້ອງເຫັນ ເອົາໄດ້ເບິດ ໄດ້ ໄດ້ເນາະ. ມີເງິນຈາກຜູ້ໃຫຍ່ໃຈດີທາງຕ່າງປະເທດ ໂດຍ ເພິ່ນມອບໃຫ້ 100 ດອນລາ ແມ່ນ ເປັນເງິນ 2 ລ້ານ 1 ແສນເນາະ. ເຮົາກໍແນະນຳມາມອບໃຫ້ທາງແມ່ນາງ ເອົາໄປຮັກສາລູກ. ໂດຍ ມີແຕ່ວ່າໃຫ້ເຈົ້າຂອບຄຸນ ຂອບຄຸນທາງແມ່ເພິ່ນເດີ. ແມ່ນ. ຢູ່ທາງຕ່າງປະເທດ ເພິ່ນບອກຊື່ ເພິ່ນບອກຊື່ອອກສຽງ. ເຮົາຂໍຂອບອົກຂອບໃຈທາງແມ່ເພິ່ນຢູ່ທາງຕ່າງປະເທດເນາະ ທີ່ຝາກເງິນມາຊ່ອຍອັນເຈົ້ານາງ ໃຫ້ມາປົວລູກ ກໍຂໍໃຫ້ເຈົ້າຢູ່ດີມີແຮງເດີແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ເຈົ້າຊ່ອຍລູກມາສ່ຳນີ້ ກໍຂໍໃຫ້ຄືນຫາເຈົ້າຮ້ອຍເທົ່າພັນເທົ່າພຸ້ນເດີແມ່ເດີ. ໃຫ້ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດໃຫ້ເຈົ້າໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ເຈົ້າໄດ້ສິ່ງນັ້ນ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີແມ່ເດີ. ສຸຂະພາບຮ່າງກາຍໃຫ້ແຂງແຮງ ແຂງແຮງ. ສາທຸເນາະ. ຂອບອົກຂອບໃຈເບິດທັງສາມ ທັງບ່າວຈິດ ແລ້ວກໍທັງອ້າຍນີ້ ແລ້ວກໍ ໂດຍ ບ່າວວຽງເນາະ. ກໍຂໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນນັ້ນແຫຼະ ພ້ອມດ້ວຍກັບບ່າວຈິດນັ້ນແຫຼະ. ການງານການເງິນກໍຂໍໃຫ້ຈະເລີນຮຸ່ງເຮືອງຕໍ່ໄປເດີ ເບິດທັງສາມຄົນແຫຼະ ບ່າວຈິດເອີຍ. ສາທຸເນາະ. ໂດຍ ຂໍໃຫ້ແມ່ຢູ່ດີມີແຮງເດີເນາະ ທີ່ວ່າຊ່ວຍທາງຄອບຄົວຂອງແມ່ນາງເນາະ. ຂໍໃຫ້ໝັ້ນຍືນ ແລະ ສຸຂະພາບແຂງແຮງ. ເພິ່ນກໍລໍເບິ່ງຄລິບຢູ່ ຫາກແຕ່ວ່າບ່າວວຽງບໍ່ມີເວລາອັບຄລິບລົງໃຫ້ເພິ່ນເບິ່ງ. ແລະ ມອບເງິນໃຫ້ນ້ອງແຕກໍຍັງບໍ່ໄດ້ຂອບຄຸນ ຂອບຄຸນເພິ່ນຈັກ ຟ້າວແລ້ວກໍມາພີ້ເລີຍ. ແຕ່ວ່າທາງນີ້ເນາະ ເພິ່ນແຊັດມາຖາມຢູ່ ເພິ່ນໜຶ່ງມາເພິ່ນກໍຢ້ານບໍ່ທັນນ້ອງແຕ ຢ້ານນ້ອງແຕເມືອພຸ້ນນະ. ໂອ້ ເພິ່ນກໍເລີຍອັນມາພີ້ກ່ອນເນາະ. ແມ່ນ. ກໍປະມານນີ້ໄດ໋ ສະເອື້ອຍເດີ. ໂດຍ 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 ຂອບອົກຂອບໃຈ. ໄດ້ຊະ ດຽວຊິເມືອເຮືອນພຸ້ນກ່ອນ. ໂດຍ ແລ້ວກໍໄປຮັບບ່າວຈ່ອຍ ແລ້ວກໍຊິພາກັນກັບເດີ. ໂດຍ ມີແຕ່ຫາຍໄວ ໆ ຫາຍໄວໆ ຫາຍໄວໆ ເຊົາໄວ ໆ ຂອບໃຈ ພຸ້ນແຫຼະ. ໄດ້ ໄດ້ ສ່ຳນີ້ກໍໄດ້ ບໍ່ເປັນຫຍັງ. ມື້ໜ້າຊິມາຢ້ຽມໃໝ່ ມື້ໜ້າຊິມາຢ້ຽມ. ໂດຍ ໂອເຄ ໂດຍ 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 ເຊັ່ນກັນ ເຊັ່ນກັນ. ຂອບໃຈມາສົ່ງ. ໂອເຄ ໄປຊັ້ນພີ່ນ້ອງເອີຍເນາະ. ເອົາ ຄືຊິປະມານນີ້ແຫຼະ ທາງບ່າວຈິດເອງກໍຊິໄດ້ກັບກ່ອນເນາະ. ພຸ້ນແຫຼະ ມື້ໜ້າມື້ໃນມີໂອກາດຊິມາຢ້ຽມມາຢາມເພິ່ນເດີພີ່ນ້ອງເດີເນາະ. ໂຕ ໄປຊັ້ນພີ່ນ້ອງເອີຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໂດຍ.